ະບາຍດີພີ່ນ້ອງ ມື້ນີ້ທາງບ່າວສາຍຄຳ Channel ກໍອອກມາເນາະ ອອກມາເປີດໃຈເນາະ ທາງຊ່ອງ YouTube ຂອງໂຕເອງເນາະ. ຖ້າວ່າສາວໃດໃຈຍັງວ່າງຍັງໂສດກໍທັກແຊັດມາໄດ້ເດີ. ສະຖານະກໍຍັງໂສດ ຍັງໂສດ 100% ຍັງບໍ່ທັນເຄີຍຜ່ານການແຕ່ງງານມາກ່ອນເດີ. ສາວໆຄົນໃດທີ່ວ່າສົນໃຈ ທັກແຊັດມາໄດ້. ໜ້າທີ່ການງານກະເປັນຊ່ອງຢູທູບເບີເນາະ ແລ້ວກະເປັນພໍ່ຄ້າອອນລາຍແດ່ເນາະ ເຈົ້າຂອງແບຣນສະບູເຈົ້າຊາຍສາຍຄຳ ແຕ່ວ່າຍັງບໍ່ທັນໄດ້ດັງປານໃດດອກນະ ກຳລັງເຮັດແບຣນໃໝ່ນະ. ຝາກເດີ ຝາກເນື້ອຝາກໂຕ ຍັງເປັນໜຸ່ມໂສດ ຍັງເປັນໜຸ່ມໂສດ ແລ້ວກະສະຖານະຄອບຄົວກະພໍກິນພໍໃຊ້ເນາະ. ຝາກແດ່ເດີ ຝາກເນື້ອຝາກໂຕນຳສາວໆແດ່. ຖ້າວ່າສາວໆຄົນໃດທີ່ເລື່ອນເຂົ້າມາເຫັນຄລິບເນາະ ຄລິບທາງຢູທູບ ກະຄອມເມັນມາທັກທາຍ ມາເປັນເພື່ອນໄດ້. ຄັນບໍ່ມັກບໍ່ຫຍັງກະທັກທາຍເປັນເພື່ອນເປັນຍາດພີ່ນ້ອງກັນໄດ້ເດີ. ທາງບ່າວສາຍຄຳ Channel ນີ້ກະຍິນດີເນາະ ຍິນດີຕ້ອນຮັບສູ່ຜູ້ສູ່ຄົນເນາະ ບໍ່ໄດ້ລັງກຽດຫັ້ນນະ ທາງບ່າວສາຍຄຳ Channel ເນາະ. ບ້ານກະຢູ່ບ້ານນາຊານເນາະ ເມືອງຈຳພອນ ແຂວງສະຫວັນນະເຂດ ປະເທດລາວເຮົາ. ມື້ນີ້ກະທາງນ້ອງເພິ່ນກະມາ ແຕ່ວ່າເພິ່ນບໍ່ທັນກ້າເຂົ້າກ້ອງເນາະ ທາງນ້ອງເພິ່ນ. ສະຖານະນີ້ກະຍັງໂສດ 100% ຕ້ອງການເປີດໃຈຫາຄູ່ຊີວິດ ທາງບ່າວສາຍຄຳ Channel ນີ້ເນາະ. ເອົາຄົນທີ່ວ່າແບບພ້ອມສ້າງພ້ອມສາ ຫາເງິນຫາຄຳໄປນຳກັນເດີ. ສາວໆຄົນໃດເນາະ ສົນໃຈກໍທັກແຊັດຄອມເມັນມາໄດ້ ທາງເພຈກໍມີເດີ ທາງເພຈ ເພຈນີ້ເພຈເປັນພາສາລາວເນາະ ເຈົ້າຊາຍສາຍຄຳ ເຈົ້າຊາຍສາຍຄຳເພີ່ມພູນຊັບເນາະ. ເຂົ້າໄປເສີດເບິ່ງໄດ້ທາງເຟສບຸກເນາະ ພິມຄຳວ່າເຈົ້າຊາຍສາຍຄຳເນາະ ເພີ່ມພູນຊັບ ແລ້ວກໍກົດຕິດຕາມເຂົ້າມາເນາະ ເພາະວ່າບ່າວສາຍຄຳຊິຮັບເພື່ອນບໍ່ໄດ້ ເພາະວ່າເພື່ອນເຕັມເນາະ ຜູ້ຕິດຕາມ 6000 ປາຍເນາະ. ແລ້ວກະມີຊ່ອງຕິກຕັອກພ້ອມ ຊ່ອງຕິກຕັອກນະ ໄວລຸ້ນສ້າງຝັນເນາະ. ໜ້າປົກນີ້ຊິເປັນຮູບຂອງຫຼານຊາຍເນາະ ບໍ່ແມ່ນລູກເດີ ເປັນຫຼານຊາຍລູກເອື້ອຍ ແລ້ວກະມີຮູບຂອງບ່າວສາຍຄຳ Channel ຢູ່ຫັ້ນເນາະ ເປັນຊ່ອງຕິກຕັອກ ກໍຝາກແດ່ເດີ ຝາກເຂົ້າໄປຕິດຕາມຊ່ອງຕິກຕັອກໃຫ້ແດ່ເນາະ. ແລ້ວກໍມີຊ່ອງຢູທູບ ບ່າວສາຍຄຳ Channel ນີ້ເນາະ. ຖ້າວ່າພີ່ນ້ອງເນາະ ຫຼືວ່າສາວໂສດຄົນໃດ ຫຼືວ່າໝົດທຸກຄົນຫັ້ນແຫຼະເນາະ ທີ່ເລື່ອນເຂົ້າມາເຫັນຄລິບຂອງອັນບ່າວສາຍຄຳ Channel ນີ້ ໃຫ້ເຂົ້າໄປກົດຕິດຕາມໃຫ້ແດ່ພີ່ນ້ອງ ເພາະວ່າອັນຊ່ອງກໍຍັງບໍ່ທັນໄດ້ຜ່ານເນາະ ຍັງບໍ່ທັນຮອດ 1000 ຄົນຜູ້ຕິດຕາມເນາະ ກໍຍັງຢູ່ໃນປະມານຢູ່ 600 ປາຍຜູ້ຕິດຕາມເນາະ. ບ່າວສາຍຄຳ Channel ຊິແປະຊ່ອງຢູທູບໃຫ້ເບິ່ງເນາະ ໃຫ້ເຂົ້າໄປກົດຕິດຕາມໃຫ້ແດ່ເນາະ. ເສີດເຂົ້າໄປທາງຢູທູບ ແລ້ວກໍພິມຄຳວ່າ ບ່າວສາຍຄຳ Channel ເປັນພາສາລາວ ແລ້ວກໍກົດຕິດຕາມໃຫ້ແດ່ເດີພີ່ນ້ອງ. ຝາກເນື້ອຝາກໂຕແດ່ພີ່ນ້ອງ ຊ່ອງກໍຍັງບໍ່ທັນໄດ້ຜ່ານພີ່ນ້ອງ. ທຸກມື້ນີ້ກໍຫາເງິນແບບເປັນສ່ວນຕົວພີ່ນ້ອງ ໜຶ່ງມາກະຂາຍເຄື່ອງອອນລາຍກະບໍ່ຄ່ອຍດີປານໃດ ເພາະວ່ານ້ຳມັນມັນແພງຊ່ວງນີ້ເນາະ ໄປສົ່ງເຄື່ອງກະກຳໄລມັນກະໜ້ອຍ ແລ້ວກະຖ່າຍຊ່ອງຢູທູບ ອາຊີບບ່າວສາຍຄຳເນາະ ແລ້ວກະອາຊີບທົ່ວໄປກະນາກະໄດ້ເຮັດຄືກັນເນາະ ບາງປີກະໄດ້ເຮັດ ບາງເທື່ອກະຊິໃຫ້ຄົນເຮັດ ປີນີ້ເນາະມັນບໍ່ມີຄົນເນາະ. ຝາກເຖິງສາວໂສດເດີ ຝາກເຖິງສາວໂສດທີ່ວ່າສົນໃຈເນາະ ຮັບໄດ້ໃນໜ້າທີ່ການງານຂອງບ່າວສາຍຄຳ Channel ກໍຄອມເມັນມາເນາະ ທັກທາຍມາໄດ້. ຖ້າວ່າບໍ່ເອົາກໍເປັນພີ່ເປັນນ້ອງກັນໄດ້ເນາະ ຖ້າວ່າຈະຄົບກັນໄປເບິ່ງຈິດເບິ່ງໃຈກັນໄປກ່ອນກໍໄດ້ເນາະ ບໍ່ເປັນຫຍັງພີ່ນ້ອງ. ບ້ານກໍຢູ່ບ້ານນາຊານເນາະ ເມືອງຈຳພອນ ແຂວງສະຫວັນນະເຂດ ມາເປີດໃຈໃນຊ່ອງຢູທູບຕົວເອງ. ສ່ວນວ່ານ້ອງຊາຍທີ່ມາເປີດໃຈນະ ເພິ່ນບໍ່ກ້າເຂົ້າກ້ອງເນາະ ຕ້ອງທຳໃຈກ່ອນເພິ່ນວ່າ ຕ້ອງຕັ້ງໃຈກ່ອນເພິ່ນວ່າ. ຝາກເດີພີ່ນ້ອງເດີ ຝາກເນື້ອຝາກໂຕ ຝາກກົດໄລກົດແຊ ກົດຕິດຕາມເອົາຊ່ອງຢູທູບບ່າວສາຍຄຳ Channel ນີ້ພີ່ນ້ອງ. ຍັງໂສດ 100% ພີ່ນ້ອງ ຍັງໂສດ 100% ບ່າວສາຍຄຳ Channel. ຄອມເມັນມາທັກທາຍມາໄດ້ ດຽວຊິແປະອັນຜູ້ເພຈໃຫ້ທາງຂ້າງເທິງເດີ. ຝາກຕິດຕາມຊ່ອງຢູທູບ ແລ້ວກະເຟສພ້ອມ. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີ ສະບາຍ.